ການແຂ່ງຂັນກິລາກອບໃນງານມະຫະກຳກິລາແຫ່ງຊາດດັ່ງກ່າວ, ເຊິ່ງນະຄອນຫຼວງວຽງຈັນສາມາດຄວ້າໄດ້ສີ່ຫຼຽນຄຳ ແລະ ສອງຫຼຽນເງິນ. ຜົນການແຂ່ງຂັນກິລາກອບໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ປາກົດວ່າ ປະເພດບຸກຄົນຍິງ ສາຍມີແຕ້ມຕໍ່ ຫຼຽນຄຳແມ່ນນະຄອນຫຼວງວຽງຈັນ, ຫຼຽນເງິນແຂວງຈຳປາສັກ, ຫຼຽນທອງແຂວງຈຳປາສັກ. ທີມຍິງສາຍມີແຕ້ມຕໍ່ ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນແຂວງອັດຕະປື, ຫຼຽນທອງແຂວງຜົ້ງສາລີ. ສາຍບໍ່ມີແຕ້ມຕໍ່ບຸກຄົນຍິງ ຫຼຽນຄຳແຂວງຫຼວງນ້ຳທາ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແຂວງອັດຕະປື. ສາຍບໍ່ມີແຕ້ມຕໍ່ທີມຍິງ ຫຼຽນຄຳແຂວງຫຼວງນ້ຳທາ, ຫຼຽນເງິນແຂວງຈຳປາສັກ, ຫຼຽນທອງແຂວງເຊກອງ. ປະເພດຊາຍບຸກຄົນສາຍມີແຕ້ມຕໍ່ ຫຼຽນຄຳກະຊວງປ້ອງກັນຄວາມສະຫງົບ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແຂວງຫຼວງນ້ຳທາ. ທີມຊາຍສາຍມີແຕ້ມຕໍ່ ຫຼຽນຄຳແຂວງໄຊຍະບູລີ, ຫຼຽນເງິນກະຊວງປ້ອງກັນຄວາມສະຫງົບ, ຫຼຽນທອງແຂວງອຸດົມໄຊ. ບຸກຄົນຊາຍສາຍບໍ່ມີແຕ້ມຕໍ່ ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນແຂວງໄຊຍະບູລີ, ຫຼຽນທອງກະຊວງປ້ອງກັນປະເທດ. ທີມຊາຍສາຍບໍ່ມີແຕ້ມຕໍ່ ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນແຂວງຫຼວງນ້ຳທາ, ຫຼຽນທອງກະຊວງປ້ອງກັນປະເທດ. ພິທີມອບຫຼຽນການແຂ່ງຂັນກິລາກອບໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ໄດ້ຈັດຂຶ້ນໃນວັນທີ 24 ພະຈິກ ທີ່ສະໜາມກິລາກອບລາວຄັນທຣີຄລັບ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມ ແລະ ມອບຫຼຽນລາງວັນຂອງທ່ານ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ພົນຈັດຕະວາ ທອງສະໄໝ ສຸກປະເສີດ ຫົວໜ້າກົມສູ້ຮົບ ກົມໃຫຍ່ເສນາທິການ, ຮອງຫົວໜ້າຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ, ທ່ານ ກອງສີ ແສງມະນີ ປະທານສະຫະພັນກອບແຫ່ງຊາດລາວ, ທ່ານ ບຸນຍະວັດ ນີລະໄຊ ປະທານສະຫະພັນກອບນະຄອນຫຼວງວຽງຈັນ, ທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ການແຂ່ງຂັນກິລາກອບໃນນະຄອນຫຼວງວຽງຈັນເກມ 2025 ນີ້ ໄດ້ເລີ່ມມາແຕ່ວັນທີ 21 ພະຈິກຜ່ານມາ, ໂດຍມີພາກສ່ວນເຂົ້າຮ່ວມຈາກ 16 ແຂວງ ສາມກະຊວງຄື ນະຄອນຫຼວງວຽງຈັນ ເຈົ້າພາບ, ແຂວງຈຳປາສັກ, ເຊກອງ, ອັດຕະປື, ສາລະວັນ, ຄຳມ່ວນ, ສະຫວັນນະເຂດ, ຊຽງຂວາງ, ຫຼວງພະບາງ, ວຽງຈັນ, ຫຼວງນ້ຳທາ, ໄຊຍະບູລີ, ຜົ້ງສາລີ, ຫົວພັນ, ອຸດົມໄຊ, ໄຊສົມບູນ, ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ, ກະຊວງອຸດສາຫະກຳ ແລະ ການຄ້າ. ມີ 19 ທີມ, ໃນນັ້ນມີນັກກິລາຊາຍ 76 ຄົນ, ຍິງແປດຄົນ, ລວມທັງໝົດ 94 ຄົນ, ຊິງໄຊແປດຫຼຽນຄຳ.